ະໜາມເຊ ເທົ່າໃດນະ? 45 45,000 ບໍ່ຫຼຸດອັນໃດບໍ່? ໄດ້ແຕ່ສ່ຳນັ້ນເດ້. ໂອ້ ໄດ້ແຕ່ສ່ຳນີ້. ຊິໄປໃສນີ້? ຊິໄປຫານ້ອງນ້ອຍຜູ້ພິການ ມາຢ້ຽມມາຢາມຊື່ໆເດີ ແວະມາຫາຊື່ໆ. ຂອບໃຈຫຼາຍໆ. ໂດຍ ແວະມາຫາຊື່ໆ ແວະມາເບິ່ງນ້ອງເພິ່ນ. ນີ້ ກິນກາຢູ່. ດູດ. ໄດ້ແລ້ວ ໄດ້ແລ້ວ ມັນຫຼາຍໂພດ. ຢ້ານເພິ່ນຊິກືນບໍ່ໄດ້. ເອົາ ພີ່ນ້ອງເອີຍ ເປີດພາບມາກະຢູ່ໃນລົດໃນລາງຄືເກົ່າພີ່ນ້ອງ. ສູ່ມື້ນີ້ໄປກັບບ່າວເຈັບ ກະຮູ້ສຶກວ່າມີແຕ່ຢູ່ໃນລົດເນາະ. ກະຢ້ຳອີກເທື່ອໜຶ່ງພີ່ນ້ອງເອີຍ ຖ້າຜູ້ໃດຢາກຕິດຕໍ່ຫາທາງບ່າວປູນ ກະໃນ 3 ວັນ ມື້ນີ້ ມື້ອື່ນ ມື້ຮື ກະຕິດຕໍ່ຫາບໍ່ໄດ້ ເພາະວ່າເຟສຖືກແບນພີ່ນ້ອງເອີຍ ເຟສບ່າວຕູນຖືກແບນ ເຂົ້າໄປຕອບບໍ່ໄດ້. ຖ້າໃຜຢາກຕິດຕໍ່ກໍສາມາດຕິດຕໍ່ຫາທາງວັອດແອັບ ຫຼື ລາຍກໍໄດ້ພີ່ນ້ອງ ແຕ່ນຳເຟສບຸກແມ່ນບໍ່ໄດ້ ແລະ ຕິດຕໍ່ຫາທາງທີມງານ ຫຼືວ່າຕິດຕໍ່ຫານ້ອງບອງເລີຍກໍໄດ້ພີ່ນ້ອງ. ຖ້າຜູ້ໃດມີ ເອີ້ນວ່າວຽກເລັ່ງດ່ວນຫຍັງ ຢາກຕິດຕໍ່ຫາທາງບ່າວຕູນເນາະ. ແລ້ວກໍມື້ນີ້ວ່າຊິໄປປິກນິກ ຫຼືວ່າໄປຫາກິນເຂົ້າ ແຕ່ວ່າທີມງານບໍ່ທັນພີ່ນ້ອງ ທັນແຕ່ບ່າວອານົງ ທັນແຕ່ບ່າວອານົງ ກາຍນັ້ນບໍ່ທັນ ກໍເລີຍວ່າລໍຖ້າມື້ທີ່ທັນຫຼາຍຄົນຈະໄປນຳກັນພີ່ນ້ອງເນາະ. ແລ້ວກໍອອກມາແຕ່ຫັ້ນກໍໄດ້ເດີນທາງໄປຫາ ມື້ນີ້ກໍເດີນທາງໄປຫານ້ອງລອຍພີ່ນ້ອງ ວ່າໄປຢ້ຽມຢາມນ້ອງລອຍເພິ່ນ ດົນແລ້ວບໍ່ໄດ້ມາຫານ້ອງເພິ່ນ. ທາງນ້ອງບອງວ່າຄິດຮອດ ດົນແລ້ວບໍ່ໄດ້ມາຫານ້ອງລອຍວ່າຊັ້ນ. ເອົາ ທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ກໍຍິນດີຕ້ອນຮັບຊ່ອງອາຕູນແຊນແນວ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ສະບາຍດີເດີບ່າວເຈັບເດີ. ໄປໆ ຂັບລົດ ເວລາສະບາຍດີບໍ່ແນມກ້ອງກໍໄດ້. ຮ້ານນີ້ແຫຼະ ວ່າຈະ ຮ້ານນີ້ ຮ້ານລຸ່ມເລີຍກໍໄດ້ ຊິຊື້ເຫຼັກຕາຊອຍໃຫ້ນ້ອງເພິ່ນ. ຖອຍບໍ່? ໂອ້ ໄວເລີຍ. ອ້າວ ພີ່ນ້ອງ ກໍມີແຕ່ວ່າບ່າວເຈັບຈະຖອຍລົດກັບ ຊິແວ່ຊື້ເຫຼັກຕາຊອຍໃຫ້ນ້ອງເພິ່ນ ພີ່ນ້ອງ. ເປັນຈັ່ງໃດຄວາມຮູ້ສຶກມາມື້ນີ້? ຢາກນອນບໍ່? ໂດຍ. ຢາກນອນ. ຂີ່ລົດໃຫຍ່ຍາມໃດຢາກນອນຍາມນັ້ນນະ ບ່າວເຈັບກໍໄດ້ ເອີຍ ນ້ອງບອງກໍໄດ້. ໂອ້ ເພິ່ນຂະຫຍາຍເນາະ ບ່າວເຈັບ ເພິ່ນຂະຫຍາຍຮ້ານ. ປາດໂທ້ ມາຊິຊື້ເຫຼັກຕາຊອຍ ໄປຢາມນ້ອງເພິ່ນ. ໄປ ປິດຄລິບກ່ອນເດີ. ໂດຍໆ ຕອນນີ້ກໍຢູ່ບ້ານແບງເນາະ ບ້ານແບງ ເມືອງລະມາມ. ໂອ້ ປ້າບໍ່ສະບາຍບໍ່ນີ້? ເຈົ້າ ໃສ່ຢາປາລາເດີ. ສົ່ງນ້ຳແລ້ວບໍ່ນີ້? ບໍ່ສະບາຍເດ້ ໃສ່ອົກຊີ ບໍ່ສະບາຍ ແຕ່ວ່າເຂົ້າຫ້ອງ ICU ແຕ່ວ່າໂຕນີ້ບໍ່ລອດແລ້ວນີ້ ບໍ່ລອດແລ້ວ. ໂອ້ ຢາແລ້ວ ຊິຕິດແຕ່ ແມ່ນບໍ່? ບໍ່ວ່າບໍ່? ສະບາຍດີເດີເຈ້ເດີ. ຊື້ເຫຼັກຕາຊອຍແດ່ ເອົາແພັກໜຶ່ງ ແພັກໃຫຍ່ເດີ. ແພັກໜຶ່ງບໍ່? ໂດຍ. ອັນນີ້ກໍຄືຮ້ານໃຫຍ່ຢູ່ບ້ານແບງເລີຍພີ່ນ້ອງ ໃຫຍ່ກໍວ່າໄດ້ລະ ໃຫຍ່ເຕີບໜຶ່ງລະ. ໃຜເຫັນກໍມາອຸດໜູນໄດ້. ເອີ ໃຜເຫັນມາອຸດໜູນໄດ້. ສະຖານທີ່ຢູ່ໃສ? ເວົ້າເລີຍ. ບ້ານແບງເນາະ. ບ້ານແບງ ເມືອງທ່າແຕງ. ຊື່ຮ້ານມີຊື່ວ່າຈັ່ງໃດຮ້ານ? ຊື່ຮ້ານບໍ່? ໂດຍ. ຊື່ຮ້ານເຖົ້າເພັດດາວັນ. ຮ້ານເຖົ້າເພັດດາວັນ. ຊື່ຜົວເຈົ້າບໍ່? ຊື່ນ້ອງຊາຍ. ໂອ້ ຄັນວ່າຊື່ຜົວ. ວ່າຍັງຕື່ມ ກໍໜ້າຈະຊິໄດ້ແລ້ວສ່ຳນີ້ ເພາະວ່າຊິອັນນັ້ນຊື່ ເທົ່າໃດນະ? 45. 45,000 ບໍ່ຫຼຸດອັນໃດບໍ່? ໄດ້ແຕ່ສ່ຳນັ້ນແຫຼະ. ໂອ້ ໄດ້ແຕ່ສ່ຳນີ້. ຊິໄປໃສນີ້? ຊິໄປຫານ້ອງນ້ອຍຜູ້ພິການ. ເຮັດຫ້ອງນ້ຳໃຫ້ເພິ່ນນັ້ນບໍ່? ໂດຍ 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 ເຮັດຫ້ອງນ້ຳໃຫ້ເພິ່ນນັ້ນ. ໄດ້ແວ່ນຕາໄດ້ບໍ່ຕູນ? ເຫັນແວ່ນຕາໄດ້ແວ່ນຕາ ເຫັນໄກ່ໄດ້ໄກ່ເນາະ. ໂອເຄ ຂອບໃຈຫຼາຍເດີ. ໄປ ໂດຍ ໄປ ໄປ ເຈີກັນຢູ່ເຮືອນນ້ອງລອຍເລີຍພີ່ນ້ອງເອີຍ. ໄປ ຮອດແລ້ວພີ່ນ້ອງເອີຍ ນີ້ທາງເຂົ້າໄປເຮືອນນ້ອງລອຍພີ່ນ້ອງເອີຍ. ຮອດແລ້ວເດີ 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 ຮອດແລ້ວເດີ. ນີ້ ພຸ້ນ ເຮືອນນ້ອງລອຍພີ່ນ້ອງ ໄປທາງພຸ້ນ ເຮືອນນ້ອງລອຍເພິ່ນ. ແຕ່ບໍ່ຮູ້ວ່ານ້ອງເພິ່ນໄດ້ຢູ່ເຮືອນຫຼືບໍ່ ບໍ່ໄດ້ຕິດຕໍ່ຫາ ບໍ່ໄດ້ໂທຖາມທາງແມ່ທາງ ຫຼືວ່າເອື້ອຍເພິ່ນ. ເພາະວ່າທີ່ຈິງບໍ່ໄດ້ຕັ້ງໃຈວ່າຊິອັນນີ້ນະ. ແມ່ນ ແບບວ່າຖືກມາທາງນີ້ກໍເລີຍແວ່ມາຫາ. ເຮົາຕັ້ງໃຈຢາກຊິໄປປິກນິກຫັ້ນນະ. ຕັ້ງໃຈປິກນິກ ແຕ່ວ່າທີມງານບໍ່ມີໃຜທັນພີ່ນ້ອງ. ທັນ 100% ກໍມີແຕ່ສອງຄົນນີ້ແຫຼະ 100% ເລີຍ ສອງຄົນນີ້. ແຕ່ວ່າຄືອ້າຍນົງເພິ່ນກໍບໍ່ທັນ ແຕ່ວ່າເພິ່ນໄປໄດ້ ເພາະວ່າຍັງບໍ່ທັນ ກໍເພິ່ນເຮັດເຮືອນເດ້. ແຕ່ຖາມວ່າຄັນໄປນະ ເພິ່ນໄປໄດ້ບໍ່ໄດ້? ກໍບໍ່ວ່າກັນ ໃຫ້ອ້າຍນົງເພິ່ນເຮັດວຽກ ແລ້ວກໍທີມງານທາງອື່ນບໍ່ທັນ ບ່າວຝົນ ບ່າວໂກ ບໍ່ທັນ ບ່າວວົງກໍບໍ່ທັນ ບ່າວວົງນີ້ບໍ່ທັນເດ້. ຈະໄດ້ລົງເລີຍບໍ່? ລົງເລີຍເນາະ. ເປັນຈັ່ງໃດຂັບລົດນີ້? ຈະໄດ້ ໄປ ລົງ ໄປ ນ້ອງບອງໄປຈັບເລີຍເດີນະເດີ. ອ້າວ ສາເປີດອອກທາງນັ້ນຊ້ຳ. ໄປ ຍັງ ໂອເຄ. ນ້ອງບອງເພິ່ນວ່າຄິດຮອດ ຄິດຮອດ ຄິດຮອດນ້ອງລອຍ ດົນແລ້ວບໍ່ໄດ້ເຫັນໜ້ານ້ອງລອຍວ່າຊັ້ນ. ໄປຫານ້ອງລອຍເພິ່ນ. ໂອ້ ກໍຈະລົດ ເພິ່ນໄດ້ຢູ່ຢູ່ບໍ່ນໍນີ້ ງຽບໆຢູ່. ເຈົ້າ ໂອ້ ໂອ້ ສວນຜັກ ສວນຜັກ ເຫັນບໍ່ນ້ອງບອງ? ນີ້ ແມ່ນ້ອງລອຍເພິ່ນບໍ່ໄດ້ໃຊ້ພື້ນທີ່ ເປືອງພື້ນທີ່ໃດ. ເຂົ້າໄປເບິ່ງຫ້ອງນ້ຳກ່ອນບໍ່? ໃຫ້ນ້ອງບອງເຂົ້າໄປເບິ່ງຫ້ອງນ້ຳກ່ອນ. ໄປ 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 ໄປເບິ່ງຫ້ອງນ້ຳກ່ອນ ວ່າເປັນແບບໃດ. ແລ້ວຈຶ່ງ ຈັ່ງວ່າເອື້ອຍເພິ່ນໄດ້ຍິນເພິ່ນຊິອອກມາຢູ່ດອກ. ມາແລ້ວ ເຫັນແລ້ວ ໂຈນບຸກລຸກເດີ. ປາດໂທ້ ເຫັນບໍ່ນີ້? ນີ້ ສະບາຍບາດນີ້ ນີ້ ເງິນນາ ຍົດເອີ ຊິໄປເດັດເຮັດຫຍັງ? ໂອ້ ມືມັນຫັ້ນ ມືມາອຶ ມືເຄືອອຶ ບໍ່ແມ່ນມືມາອຶ. ໂອ້ ເພິ່ນໃຊ້ພື້ນທີ່ບໍ່ໄດ້ເປືອງເດ້ນະ. ເພິ່ນປູກອັນນີ້ເລີຍ ຈັກຊິງາມຈັກບໍ່ ໄປປູກກອງຫຼັງຄານີ້ ນີ້ ຖ້າຜູ້ໃດໄດ້ເຫັນນີ້ ບ່າວຕູນໄດ້ເຮັດອັນນີ້. ເປັນຫຍັງກໍບໍ່ເຮັດຊື່ລະ? ຮະ? ຊື່ເລີຍບໍ່? ມັນຊິຫັກງ່າຍ ເວລາລົມພັດ ລົມພັດມັນຈະແກວ່ງໄປແກວ່ງມາ. ແຕ່ມັນກໍເຮັດແບບທ່າລົມຈັ່ງຊີ້ເລີຍ ມັນຈະໄປຕາມກະແສລົມ. ເພາະວ່າຢູ່ປະເທດລາວ ໂດຍສະເພາະລາວໃຕ້ ລົມມັນຈະມາແຕ່ປະເທດຫວຽດ ລົມຈະມາແຕ່ພຸ້ນນະ ມາພີ້ ເຂົ້າໃຈບໍ່? ຈະບໍ່ມີລົມແຕ່ພຸ້ນມາພີ້ ບໍ່ມີລົມແຕ່ໄທວ່າຊັ້ນຊະ. ແຕ່ປະເທດໄທນະ ລົມຈະມາແຕ່ປະເທດຫວຽດ ກໍໄປແຕ່ພຸ້ນເລີຍ ມັນຈະໄປຕາມກະແສລົມ ມັນຈະບໍ່ໄດ້ຮັບກະແສລົມຫຼາຍ. ມາ ເຂົ້າໄປເບິ່ງຂ້າງໃນນີ້. ປ້າ ສະອາດສະອ້າງເລີຍ ຫ້ອງນ້ຳເພິ່ນນີ້ ສະດວກສະບາຍບາດນີ້. ສະອາດສະອ້າງເນາະ. ຄັນໄດ້ເຮັດຢູ່ເຮືອນເຮົາຄືຊິດີເນາະ ນ້ອງບອງເນາະ. ເຮືອນແມ່ຍ່າເດ້. ເຮັດແນວໃດ? ເຮັດຫ້ອງນ້ຳແບບນີ້. ທີ່ຈິງຢູ່ເຮືອນບ່າວຕູນກໍຍັງບໍ່ທັນມີຫ້ອງນ້ຳໃຊ້ ແມ້ແຕ່ຫ້ອງນ້ຳ ຫ້ອງນ້ຳຂອງພາກລັດເພິ່ນເຮັດໃຫ້ແຕ່ກີ້ ບ່າວເຈັບຄືຊິຮູ້ຢູ່ ຫ້ອງນ້ຳນ້ອຍໆ. ດຽວມີເງິນກ່ອນຊິເຮັດຊ່ຳນີ້ຊະ ເອົາຊ່ຳແບບໃຊ້ໄດ້ນະ ຊ່ຳນີ້ແຫຼະ ໃຊ້ງົບບໍ່ຫຼາຍ ຄືນີ້ກໍ 6 ລ້ານ 9 ລວມທັງໝົດເລີຍ 6 ລ້ານ 9. ບ່າວຕູນໄດ້ງົບມາທັງໝົດ 8 ລ້ານ ລວມກັບຂອງບ່າວເຈັບຫັ້ນ 8 ລ້ານ ເພິ່ນໄດ້ສ້າງມາ 6 ລ້ານ 9. ຄັນບວກກັບຂອງນ້ອງບອງກໍ 8 ລ້ານປາຍນີ້. ໂອ້ ທຸບແຮງນີ້ອອກເລີຍເດ້ນີ້. ກໍຫ້ອງນ້ຳມື້ນີ້ກໍໄດ້ມານຳຜູ້ໃຫຍ່ຫຼາຍທ່ານ ສົມທົບຜູ້ລະເລັກຜູ້ລະນ້ອຍ. ອີ່ຫຍັງ? ເຂົ້າຫ້ອງນ້ຳບໍ່? ເຫັນຫ້ອງນ້ຳ ເຫັນຫ້ອງນ້ຳແລ້ວຢາກເຂົ້າເລີຍ. ຊິຖ່າຍຢູ່ນີ້ເດີ ຢູ່ນີ້ເດີ ຍິນບໍ່? ຊິຖ່າຍຢູ່ນີ້ແຫຼະ. ໂອເຄ ມີແຕ່ວ່າໃຫ້ນ້ອງບອງເພິ່ນເຂົ້າຫ້ອງນ້ຳກ່ອນ ແລ້ວຈຶ່ງໄປຫານ້ອງລອຍ. ໂດຍ. ໂອ້ ນີ້ກໍປູກຄັກຢູ່ເນາະ ແຕ່ກໍຊິບໍ່ງາມ. ອາກາດຢູ່ນີ້ຮ້ອນເດ້ພີ່ນ້ອງເອີຍ ແລະ ບ່າວຕູນເຊື່ອວ່າກົກໄມ້ກົກຕອກນີ້ ກົກໃດທີ່ຍັງແບບເປັນຂຽວໆຈັ່ງຊີ້ ແມ່ນວ່າກົກທີ່ທົນທານກັບອາກາດແບບນີ້ ແລະ ມັກຈະບໍ່ມີໃນເຂດບ້ານເຮົາອີກ ກົກໄມ້ແບບນີ້ ໂດຍສະເພາະກົກໄມ້ທີ່ວ່າເຮົາສາມາດເລື່ອຍ ສາມາດເລື່ອຍເປັນໄມ້ເສັ້ນໄມ້ແປ້ນຈັ່ງຊີ້ ຈະບໍ່ມີໃນເຂດເຮົາ. ຄືເກົ່າພີ່ນ້ອງ ທັງຄິດວ່າແມ່ນ້ອງລອຍເພິ່ນແລ້ວ ເພາະວ່າຖາມມື້ນັ້ນນີ້ ແມ່ນ້ອງເພິ່ນວ່ານ້ອງເພິ່ນຊິຊື້ບານປະຕູ ຫຼືວ່າຊິເທນະ ພື້ນລະບຽງທາງໜ້າຫັ້ນ ກະດຽວຈັກໜ່ອຍຊິເບິ່ງວ່າເພິ່ນຊື້ມາເທແລ້ວບໍ່ ຫຼືວ່າຫຍັງ ຫຼືວ່າຈັ່ງໃດ. ນີ້ກະບໍ່ມີປະຕູນີ້ ຜັກກະຈາດ ໃສ່ຜັກກະຈາດ ເອົາຜັກກະຈາດໃສ່ເປັນ ບານ ບານປະຕູ. ບານໜ້າຕ່າງ. ນີ້ລະບົບແບບນີ້ ນີ້ແຫຼະຄືຈຸດເສຍຂອງໄມ້ເຮັດເຮືອນ ເອົາໄມ້ເປັນເສົາ ເຫັນບໍ່ນີ້ ປວກຂຶ້ນແລ້ວນີ້ ປວກຂຶ້ນ. ໂອເຄ ແລ້ວຕານ້ອງບອງອອກມາແຕ່ທຳທຸລະກ່ອນ. ສະບາຍດີ ສະບາຍດີເດີ. ໂອ້ ແຕ່ງຕົວງາມເນາະ ມີເຂົ້າປອກເຂົ້າແປ້ງຕິດໜ້າຕິດຕາເດ້ບັດນີ້ເນາະ. ໂອ້ ທຳມະດາ ຮັກສວຍຮັກງາມ ບໍ່ທຳມະດາເລີຍ ມີເຂົ້າປອກເຂົ້າແປ້ງຕິດໜ້າຕິດຕາ. ບໍ່ຮູ້ວ່າບ່າວເຈັບຖືກເອີ້ນຫຍັງ ແມ່ເຖົ້າບໍ່? ບໍ່ຮູ້ແລ້ວນຳບ່າວເຈັບ. ຍ່າ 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 ຈັກ ຂອງສາວວິນເດ້. ກໍຄືຍ່າຂອງບ່າວເຈັບ ຊິວ່າງ່າຍໆ ພີ່ນ້ອງບ່າວເຈັບ. ແຕ່ກ່ອນບໍ່ຮູ້. ບັດມາຊ່ອຍແລ້ວຈຶ່ງຮູ້. ບໍ່ໄດ້ໄປໃສບໍ່? ເກົ່າ ບໍ່. ໂອ້ ເສື້ອຄືກັນກັບບ່າວຕູນເນາະ. ຈັກຖືກຈັກບໍ່? ຖືກແລ້ວ. ສະບາຍດີເດີ. ສະບາຍດີ. ດົນແລ້ວບໍ່ເຫັນ. ດົນແລ້ວບໍ່ເຫັນ. ແມ່ນ. ງາມຂຶ້ນ ຫຼືຂີ້ຮ້າຍ ຂີ້ຮ້າຍຂຶ້ນ? ງາມຂຶ້ນ ແຕ່ວ່າຈ່ອຍ. ຈ່ອຍບໍ່? ເອົາຜົວແລ້ວເດ້ຈ່ອຍ. ເບິ່ງຢູ່ໃນຄລິບ. ຄລິບເບິ່ງຢູ່ບໍ່? ເບິ່ງ. ເຫັນນຳຄລິບໃຜ? ຄລິບພໍ່ນ້ອງລອຍ. ນຳພໍ່ນ້ອງລອຍ ໂທລະສັບນ້ອງລອຍ. ໂດຍ ພໍ່ນ້ອງລອຍ. ໂດຍ. ແລ້ວກໍແປງໃໝ່. ເບິ່ງຕະຫຼອດຢູ່ບໍ່? ເບິ່ງ. ຄັນເບິ່ງຕະຫຼອດນີ້ ຄລິບລ່າສຸດເຫັນພວກເຮົາໄປໃສ? ລ່າສຸດເລີຍ ທີ່ເບິ່ງ ທີ່ເບິ່ງລ່າສຸດເລີຍ. ສຸດທ້າຍທີ່ເບິ່ງທີມງານເຮົານະ. ແມ່ນ ຄລິບສຸດທ້າຍທີ່ເອື້ອຍເຫັນ. ຢູ່ໃສ? ມື້ນີ້ກໍເຫັນ. ເຫັນບໍ່? ໂອ້ ເຫັນ ສະແດງວ່າທຸກຄລິບແລ້ວນັ້ນແຫຼະ. ຕອນໄປບ້ານຕາກ່ຽວກໍເຫັນ ບໍ່ແມ່ນມື້ວານນະບໍ່? ແມ່ນ ໄປບ້ານຕາກ່ຽວມື້ວານນີ້. ຕິດຕາມຢູ່ບໍ່ ບໍ່ເຈັບ? ຕິດຕາມ. ຕິດຕາມບໍ່ເຈັບບໍ່? ຕິດຕາມ. ຄິດວ່າບໍ່ໄດ້ຕິດຕາມນະ ບໍ່ເຈັບ. ເບິ່ງ ແຕ່ບໍ່ໄດ້ເບິ່ງປານໃດ ໂທລະສັບໜ່ວຍດຽວ ຍາດກັນ ຍາດກັນເບິ່ງ. ສ່ວນຫຼາຍກໍມີແຕ່ລູກຜູ້ນ້ອຍອັນເບິ່ງ. ທີ່ອອກມາເມື່ອກີ້ນີ້ໄດ້ຍິນສຽງເຈົ້າເຫົ່າບໍ່ ຫຼືວ່າຈັ່ງໃດ ຫຼືວ່າຊິມາເຂົ້າຫ້ອງນ້ຳ? ຍິນສຽງ. ຍິນສຽງຮູ້ເລີຍ. ຮູ້ ຍິນສຽງແລ້ວຮູ້ເລີຍ. ໂດຍ. ນ້ອງລອຍຢູ່ເຮືອນບໍ່? ໂດຍ. ເຈົ້າ ບໍ່ ຄິດວ່ານ້ອງໄປເລາະຫຼິ້ນ. ຖືໄປ ບໍ່ເຈັບວ່າຈະເຂົ້າຫ້ອງນ້ຳ. ມາ ກ້ອງ ຂອບໃຈຫຼາຍ ບໍ່ເຈັບ. ໄປຫານ້ອງລອຍ ໄປກ່ອນເດ້. ໂດຍ. ຈັກໜ້ອຍນຳມາເດີ. ນຳ. ແນ່ ອັນນັ້ນທີ່ວ່າເທພື້ນ ເທແລ້ວບໍ່? ຍັງ. ຄິດວ່າເທແຫຼະ ພື້ນນີ້ ທາງເອື້ອຍເພິ່ນວ່າເພິ່ນຢາກເທພື້ນ. ສະບາຍດີລູກ. ສະບາຍດີເດີນ້ອງຫຼ້າ. ສະບາຍດີ. ໂຈ້ ໂຈ້ ຄືມາຕັດຜົມແນວນີ້? ບໍ່ໄດ້ຕັດ. ຕັດ ພໍ່ລະຕັດເມື່ອວານມື້ຊືນ. ໂຫດແທ້ ຍາວແຮງ. ໂຫດແທ້ ຕັດຜົມແນວນີ້. ສະບາຍດີລູກ. ສະບາຍດີເບິ່ງເປັນບໍ່? ສະບາຍດີເປັນບໍ່? ໄວ້ ພໍ່ນ້ອງເດໄປໃສມື້ນີ້? ລາວອອກເມືອນາ ໄປລ້ຽງເປັດ. ໂອ້ ຍະ ໄປນາ ລ້ຽງເປັດ. ໂດຍ. ສະບາຍດີບ່າວເຈັບ. ສະບາຍດີບ່າວເຈັບ. ສະບາຍດີ. ຮູ້ຢູ່ບໍ່ນີ້ຜູ້ໃດນີ້? ບ່າວເຈັບ. ຈື່ນະ. ຄືຈື່ບ່າວເຈັບ. ຫຼໍ່ບໍ່? ບ່າວເຈັບຫຼໍ່ບໍ່? ຊົງຜົມ ໃຜຕັດໃຫ້? ພໍລະ ໄດ້ຕັດໃຫ້ຊົງຜົມນີ້. ມື້ວານນີ້ລາວໄດ້ເບິ່ງໝົດມື້. ໃຜຕັດ? ເອົາພໍ່. ໂຫດແທ້ ພໍ່ຈະຕັດຜົມໃຫ້. ແບບຊົງທະຫານ. ຈື່ບໍ່? ເຮັດລຳບອງຫຍັບໄປພຸ້ນນະ ຫຍັບອີກ. ຈື່ບໍ່? ໂອເຄ ຈຶ່ງເຫັນເບິດ. ຈື່ບໍ່? ລືມແລ້ວບໍ່ຈັກ. ຈື່ບໍ່? ຜູ້ຍິງຫັ້ນຊື່ຫຍັງ? ຜູ້ຍິງ ອັນນີ້ ນີ້ຊື່ຫຍັງນີ້? ເອື້ອຍຫຍັງ? ເອື້ອຍຫຍັງນີ້? ເອື້ອຍຫຍັງ? ເວົ້າ ຈື່ລະ. ນີ້ເດ້ເສື້ອດຳຫັ້ນ ອັນນັ້ນພຸ້ນນະ ຫັ້ນ ອາຕູນ ອາຕູນ ນີ້ຜູ້ນີ້ ນີ້ຢູ່ນີ້ ນີ້ໃສ່ເສື້ອຂາວນະ ໄປ ຮະ. ຂະໜາດເບົາຕຽງກໍຍັງລາວຮູ້ ຮູ້ເບົາຕຽງອີກ. ບໍ່ທຳມະດາເດ້ ຮອດເບົາຕຽງ ເບິ່ງຕະຫຼອດ. ບໍ່ໄດ້ພາເບົາຕຽງລົງມາຫາຈັກໄດ້ຈັກໜຶ່ງເນາະ. ໂອ້ ອັນນັ້ນເນາະ ເບົາກໍຊິພາມານີ້. ເອົາ ໃຫ້ມາຢ້ຽມມາຢາມຊື່ໆເດີ ແວະມາຫາຊື່ໆ. ຂອບໃຈຫຼາຍໆ. ໂດຍ ແວະມາຫາຊື່ໆ ແວະມາເບິ່ງນ້ອງເພິ່ນ. ສາວ ຄິດຮອດເດີຜູ້ສາວ. ຄິດຮອດຫຼານບາງຢ່າງ. ເປັນຈັ່ງໃດຫ້ອງນ້ຳນີ້ ໃຊ້ສະດວກສະບາຍບໍ່? ສະບາຍ. ບໍ່ມີບ່ອນຂັດຂ້ອງບໍ່? ບໍ່. ດີແລ້ວຊັ້ນ. ຍາມຝົນຕົກເດ້? ຝົນຕົກບໍ່ໄດ້ຍ້ອຍບໍ່? ເກັ່ງແລ້ວຊັ້ນ. ຍ້ອຍເພາະວ່າເພິ່ນເອງຫັ້ນແຫຼະ. ຮະ? ບໍ່ໄດ້. ຮະ? ບໍ່ມິກ ຕູນກັບເບົາມິກ. 8 ໂມງ. ບໍ່ເຈັບໄປໃສມື້ນັ້ນ? ບໍ່ເຈັບບໍ່ໄດ້ມາ. ໄດ້ ບໍ່ເຈັບບໍ່ໄດ້ມາ ກໍເລີຍປະຕູນແລ້ວມາມຸງມາສັບຈົນແລ້ວ. ເອົາບໍ່ ແກະໃຫ້. ແກະເລີຍບໍ່ເຈັບ ໃຫ້ນ້ອງເພິ່ນກິນເລີຍ ໃຫ້ພໍ່ແມ່ພີ່ນ້ອງເບິ່ງວ່ານ້ອງເພິ່ນກິນແນວໃດປົກກະຕິ ລອງໃຫ້ນ້ອງເພິ່ນກິນແນວໃດປົກກະຕິ. ຢາກກິນຢູ່ບໍ່ນົມ? ຄັນບໍ່ຢາກກໍຊິເອົາເມືອ. ຢາກຢູ່ບໍ່? ຢາກເນາະ ຢາກກິນ. ມັນຢາກເບິ່ງ ໄປ ໄປຮຽນໜັງສື. ດູດເປັນຢູ່ບໍ່? ເປັນ. ເປັນເນາະ. ດີໆ ເປັນ ແຕ່ວ່າມັນຍາກ ດູດ. ດູດ ບໍ່ໃສ່ໝອນ ມັນເຈັບ. ໃສ່ໝອນກໍຄືເກົ່າ ມັນຕີງເລີຍ. ດູດແຮງໆ. ເບິ່ງຢູ່ບໍ່ຄລິບເພິ່ນເອງ ເພິ່ນເບິ່ງຢູ່ບໍ່? ເບິ່ງ. ຍ່ອຍ ນ້ອງບອງຢາກລອງບໍ່? ຢາກລອງປ້ອນໃຫ້ນ້ອງເພິ່ນບໍ່? ລອງເບິ່ງ. ເພິ່ນບໍ່ກ້າກິນ. ຮະ? ລາວບໍ່ກ້າ ລາວບໍ່ກ້າກິນ. ບໍ່. ກິນບໍ່? ນ້າສາວນີ້ຊິປ້ອນໃຫ້ກິນ ກິນບໍ່? ຮະ? ກິນບໍ່? ໃສ່ເບິ່ງ ລອງຈັບເບິ່ງ ລອງເບິ່ງ. ລອງ ລອງ ໃຫ້ກິນເດີ. ປ້ອນໃຫ້. ນີ້ ກິນກາຢູ່. ດູດ. ໄດ້ແລ້ວ ໄດ້ແລ້ວ ມັນຫຼາຍໂພດ. ຢ້ານເພິ່ນຊິກືນບໍ່ໄດ້. ພໍແລ້ວ ຍັງບໍ່? ພໍແລ້ວ. ຄັນວ່າມື້ໃດເຮົາພາກນຳແມ່ເຖົ້າເຮືອນຫຼັງນີ້ ຢາກກິນນ້ຳກໍອົດເອົາ ລາວບໍ່ຫັນກິນ ຢ້ານລາວປ້ອນບໍ່ເປັນ. ເບິດແລ້ວບໍ່? ອັນເພິ່ນເບິດແລ້ວ. ຍັງ. ໂອ້ ຫຼາຍເດືອນແລ້ວເນາະ. ໃຊ້ປະຢັດ. ຍັງໂຕທີມງານຊື້ມາໃຫ້ບໍ່? ໂດຍ. ແຕ່ວ່າຍັງຢູ່. ໂຕລາວຍ່ຽວກະຕາກ ໃຊ້ຮອບສອງຈຶ່ງຖິ້ມເລີຍ. ດີລະ ດີລະ ປະຢັດ ປະຢັດເດີ. ເຜີໆນີ້ຄິດວ່າຜູ້ຊາຍຕັດຜົມ ຕັດຜົມຫຼໍ່ເລີຍ. ດຽວຊິຈັບກ້ອງແບບນີ້ພີ່ນ້ອງເອີຍ ເພາະວ່າມັນງຽງ. ນີ້ ແບບນີ້ ເພາະວ່າລາວນອນ ແບບນີ້ ນີ້. ຈັກໂມງນອນມື້ຄືນ? ຄືນນີ້ແຫຼະ ດຶກ. ເຂົາເບິ່ງໂທລະສັບຮອດ 10 ໂມງ. ໂອ້ ກໍທຳມະດາ 10 ໂມງສຳລັບເຮົາ. ມາຮອດເຮືອນມື້ຄືນຈັກໂມງ? 8 ໂມງ. 8 ໂມງ ນ້ອງບອງຫຼັບລະ ມາກິນເຂົ້າເຮືອນ ນອນແລ້ວ. ບັດລາວຮູ້ບ່າວຕຽງອະ ເອີ້ນເລີຍ ບ່າວຕຽງເອີຍ ມາຫານ້ອງລອຍແດ່. ແມ່ນບໍ່? ຫື? ເຮັດຄືຫຼານນະ. ໂອເຄ ເອື້ອຍ ກໍມີແຕ່ວ່າຈັ່ງຊັ້ນລະເດີ ພວກນ້ອງກໍຊິໄດ້ກັບກ່ອນ ເພາະວ່າຊິໄດ້ໄປຫານ້ອງໃໝ່ກັບນ້ອງນ້ອຍ ແມ່ນບໍ່ ບໍ່ເຈັບ? ໂດຍ. ໄປຫານ້ອງໃໝ່ກັບນ້ອງນ້ອຍ ໄປອັບເດດທາງເຮືອນນ້ອງ ນ້ອງໆເພິ່ນກໍຍັງບໍ່ທັນໄດ້ແລ້ວ ຊິໄປຫາອັບເດດຢູ່ພຸ້ນລະ. ບໍ່ໄດ້ໂທຖາມໄດ້ນີ້ວ່າຢູ່ເຮືອນ ຫຼືຢູ່ໃສ ເອື້ອຍຫັ້ນແຫຼະ ເຮົາມາເລີຍ. ໂດຍ. ມາແບບບຸກລຸກ. ໂອ້ໂຫ ວ່າຍັງ ບໍ່ໄດ້ຍັງໄດ້ ຄືມື້ນັ້ນເດ້ ໄປນອນນາພຸ້ນເດ້. ອໍ ໄປນອນຖຽງນາສາມຄືນ. ໄປນອນນາບໍ່ຫຼານ? ໄປນອນຢູ່ນາສາມຄືນພຸ້ນໃດ໋. ໄປເບິ່ງເປັດເບິ່ງໄກ່ຫັ້ນ ໄກ່ຫຼາຍບໍ່? ໄກ່ບໍ່ມີ. ບໍ່ມີ. ບໍ່. ເປັດກໍຊື້ໃໝ່ໆ ເຈັດໂຕ. ຊື້ມາລ້ຽງ. ໂດຍ. ນີ້ແຫຼະ. ຢູ່ເຮືອນນີ້ກະມີແຕ່ ຍັງແຕ່ສອງໂຕແມ່. ລູກມັນ ໄປເມືອກ່ອນເດີ. ມັນອອກລູກໃໝ່. ແມ່ນບໍ່? ມັນເບາະໃໝ່. ຄິດຮອດຢູ່ບໍ່? ຄິດຮອດບໍ່ຕອນບໍ່ໄດ້ມາຫາ? ຄືຈັ່ງຊີ້ນີ້ກິນໄດ້ຈັກເທື່ອນີ້ ກິນຈະໄດ້ຈັກມື້? ຄັນວ່າຜູ້ດຽວລາວກະໄດ້ສາມມື້ ສີ່ມື້. ກ່ອງໜຶ່ງນີ້ເບິດເລີຍ. ເບິດເລີຍ. ໂດຍ. ມື້ດຽວ. ໂດຍ. ໂອເຄຊັ້ນ ເຮົາກະສົມມາພາຄວນແລ້ວ ໄປເດີນທາງເຮົາ ຈັກໜ້ອຍມັນຊິຝົນຕົກ ນີ້ກະມືດຄຶ້ມແລ້ວນີ້ ກໍວ່າມັນຊິຄຶ້ມແລ້ວ ຟ້າຄຶ້ມເລີຍ. ຕອນເດີນທາງມານີ້ແດດຈ່າງປ່າງ ບັດນີ້ມືດຄຶ້ມ. ກັບກ່ອນເດີ. ກັບກ່ອນເດີ. ຂອບໃຈຫຼາຍໆ. ມື້ໜ້າຊິມາຫາໃໝ່ ມີເວລາຊິມາຫາໃໝ່ເດີ. ໂດຍ. ວ່າຊິໄປບ້ານປາລາຍກໍບໍ່ໄດ້ ເພາະວ່າຢູ່ຫັ້ນມີຄົນເສຍ ຄົນຖືກລົດຕຳ. ມື້ນີ້ບໍ່? ແມ່ນ ບ່າວເຈັບວ່າ ຄົນຢູ່ໃນບ້ານຫັ້ນແຫຼະ ເພິ່ນກະລຳບ້ານຫ້າມື້ຫ້າຄືນ. ເຂົາກໍປະມານນັ້ນ ຄັນໄປກາຍໄດ້ຢູ່. ໄປກາຍມາ ກາຍໄປຊື່ໆກໍໄດ້ ຜ່ານໄປຊື່ ແຕ່ວ່າເຮົາຊິເຂົ້າໄປໃນບ້ານນີ້ຍັງບໍ່ໄດ້. ເມືອກ່ອນເດີ. ເພິ່ນກໍບໍ່ມັກ ເຮົາກໍບໍ່ມັກ. ໄປ ໄປ ກັບກ່ອນເດີ. ໂດຍ. ເອື້ອຍກໍຂໍຂອບອົກຂອບໃຈຫຼາຍໆ. ໂດຍ ໂດຍ. ຂອບໃຈທາງທີມງານເບິດທຸກຄົນ. ໂດຍ. ແລ້ວກໍຜູ້ໃຫຍ່ໃຈບຸນທີ່ສ້າງສະພານບຸນ ຫຼືວ່າທາງທີມງານມາສ້າງສະພານບຸນໃຫ້ ໂອ້ ແມ່ນ້ອງລອຍກັບນ້ອງລອຍ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ລ່ຳຂໍໃຫ້ລວຍເດີເບິດທຸກຄົນ. ເບິ່ງທາງນີ້. ສາທຸ. ນະ ໄປ. ຂອບໃຈຕິລູກ. ຂອບໃຈ. ກັບກ່ອນເດີ. ໄປ ເຮົາບັດນີ້ ຊິໄດ້ກັບແລ້ວເດີບັດນີ້ເດີ. ໂດຍ ໂດຍ. ໄມ້ ນ້ອງລອຍ ນ້ອງວາງ ມັກລືມ. ກັບກ່ອນເດີ. ໂດຍ. ມີບໍ່? ເອີ ໝວກ. ເອົ້າ ໝວກ. ໄປ ໄປ ເປີດແລ້ວບໍ່? ເປີດແລ້ວ. ໂອເຄ ພີ່ນ້ອງເອີຍ ກໍມີແຕ່ວ່າຊິເດີນທາງເມືອ ທາງບ່າວເຈັບວ່າຊິແວ່ໄປຫານ້ອງໃໝ່ນ້ອງນ້ອຍ ຫຼືວ່າ ແລ້ວກໍນ້ອງອີ່ຫຍັງອີກບ່າວເຈັບ? ນ້ອງຫວານໃຈ. ນ້ອງຫວານໃຈ ພີ່ນ້ອງ ນ້ອງຫວານໃຈນີ້ ບ່າວຕູນເຄີຍເຫັນຢູ່ນຳຄລິບ ບ່າວເຈັບເຄີຍໄປຖ່າຍຕອນນັ້ນ ແຕ່ບ່າວຕູນກໍຍັງບໍ່ເຄີຍໄດ້ເຂົ້າໄປຫາ ແຕ່ມື້ນີ້ແຫຼະຊິໄດ້ເຂົ້າໄປ ກໍລໍຖ້າເບິ່ງນຳກັນວ່າບ່າວຕູນຈະໄດ້ອັບເດດຫຼືບໍ່ ຫຼືວ່າໃຫ້ແຕ່ບ່າວເຈັບເພິ່ນອັບເດດໄປກ່ອນ ກໍຖ້າເບິ່ງຕົວຈິງພີ່ນ້ອງ ແລ້ວກໍໄປເບິ່ງນຳກັນ ຫຼືໄປ ເອີ້ນວ່າເຮົາໄປສຳພາດນ້ອງໄປນຳກັນເລີຍພີ່ນ້ອງເນາະ ວ່າທາງນ້ອງເພິ່ນຂາດແຄນ ຫຼືວ່າຂາດເຫຼືອຈັ່ງໃດພີ່ນ້ອງ. ມາ ແມ່ເຖົ້າດາຣັກອາ ຍັງຢູ່ເຮືອນບໍ່? ຍັງ ບໍ່ໄດ້ຊື້ອີ່ຫຍັງມາຝາກ ມື້ໜ້າກ່ອນ ມື້ໜ້າກ່ອນ. ເບິ່ງຮູບ ເບິ່ງຈັກຮູບມັນ. ໜຶ່ງ ສອງ ໂອເຄ ໂອເຄ ພີ່ນ້ອງເນາະ ກໍສຳລັບຄລິບນີ້ ບ່າວຕູນກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນ ພີ່ນ້ອງເນາະ. ກ່ອນອື່ນໝົດກໍຂໍຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານເດີ ທີ່ຕິດຕາມຮັບຊົມຄລິບຂອງບ່າວຕູນ ແລ້ວກໍນ້ອງບອງ ແລ້ວກໍທີມງານເບິດສູ່ຄູ່ສູ່ຄົນ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງ ລ່ຳໆລວຍໆເນາະ ຕະຫຼອດປີຕະຫຼອດໄປ ບ່າວນົງວ່າ ສາທຸ. ໄປ ເຈີກັນໃນຄລິບຕໍ່ໄປ ຄລິບນີ້ສະບາຍດີເດີພີ່ນ້ອງເດີ ໄປ.